ມັນແມ່ນຄວາມຮັບຜິດຊອບຂອງຈັດຕັ້ງແຂວງເພິ່ນ, ເພິ່ນໄດ້ກຳນົດແຈ້ງ ກໍຊິແມ່ນເພິ່ນປະສານສົມທົບນຳສະຖາບັນ, ສະຖາບັນແຈ້ງມາວ່າ ຕ້ອງເອົາຄົນມາດຕະຖານດັ່ງນີ້ໄປຮຽນແຕ່ລະຄອດ. ແລ້ວສຳລັບຢູ່ແຂວງເຮົານີ້ກໍມີຢູ່ໃນອັນນ່າ ໂຄງການຫຼັກສູດທີ່ເຮົາກໍໄດ້ຂຽນແນວນັ້ນ ແຕ່ດົນມາແລ້ວເນາະ. ຊັ້ນທະຫານນີ້ຢ່າງຂີ້ຫຼາຍກໍຕ້ອງວ່າທີ ແລ້ວ ແຕ່ວ່າມັນກໍບໍ່ຢຸດຢູ່ບ່ອນຫັ້ນ, ທະຫານກໍມີຮອດພັນໂທມາຮຽນ. ບັດນີ້ໄທເຮົານີ້ ຊັ້ນກາງນີ້ກໍເອົາຕອງແປດນີ້ເດີ ມັນກໍມີຮອດບໍລິຫານປະເພດສີ່ ຄືໄດ້ເວົ້າເນາະ. ຫົວໜ້າສ່ວນຫຼາຍປະເພດສີ່ນີ້ ຮຽນຊັ້ນກາງນີ້ກໍແມ່ນຫຼາຍ, ຫົວໜ້າຫ້ອງການຂັ້ນເມືອງປະເພດສີ່ເດ້ ສຳຮອງພະແນກ. ແລ້ວຊັ້ນຕົ້ນມີຮອດປະລິນຍາເອກມາຮຽນ, ເພາະວ່າບໍ່ໄດ້ຮຽນທິດສະດີຈັກເທື່ອ, ປະລິນຍາເອກດ້ານອື່ນ. ປະຫວັດສາດຢູ່ໂຮງຮຽນນີ້ຈົບປະລິນຍາເອກຄະນິດສາດ ຜູ້ທຳອິດຂອງຄົນລາວທີ່ໄປຈົບຢູ່ຫວຽດນາມ. ເອົາໃບຢັ້ງຢືນ ຄືໄດ້ເວົ້າວຸດທິວ່າໄດ້ຮຽນຜ່ານທິດສະດີແລ້ວບໍ່? ບໍ່ໄດ້ຜ່ານ ຂໍຮຽນ. ລາວກໍໄດ້ມາຮຽນຢູ່ນີ້ ມາດຕະຖານ. ໂອ້ ວ່າໝົດແລ້ວບໍ່ຊິນີ້? ໂອ້ ບໍ່ໝົດ, ຢັ້ງຢືນແຈ້ງວ່າບໍ່ໝົດຈັກເທື່ອ, ເພາະວ່າການສັບປ່ຽນຄົນມັນບໍ່ແລ້ວເນາະ, ມັນຍັງສັບໄປສັບມາ. ສະນັ້ນແລ້ວ ໄທເຮົາທີ່ມາຮຽນຢູ່ນີ້ ນັບຕັ້ງແຕ່ລະບົບຂອງໂຮງຮຽນເຮົານີ້ມັນກະສະມາຊິກພັກແນ່ນອນແລ້ວ ອັນນັ້ນນະ. ແລ້ວອັນນ່າ ມັນຮຽນລະບົບ 45 ວັນ, ລະບົບ 3 ເດືອນ ແລ້ວກະລະບົບຊັ້ນກາງທີ່ໂຮງຮຽນເຮົານີ້ໄດ້ຮັບນີ້ ຄືວ່າ ກໍແມ່ນການກັ່ນຕອງທີ່ລະອຽດເນາະ ທີ່ລະອຽດ. ຄືຊັ້ນຕົ້ນຊິ ໄທເຮົາກໍສາມາດສອນໄດ້ສ່ຳເຕັມຫ້ອງນີ້ 50 ສຸດແລ້ວນີ້ ອ້ອມຂ້າງແຂວງວ່າ ໂອ້ຍ ຂໍແນວໃດກໍໄດ້ 61 ແມ່ຍິງ 29 ບໍ່ໄດ້ຜ່ານທິດສະດີເດ້ ວ່າຊັ້ນ. ປາດໂທ້ ສະນັ້ນແລ້ວ ກໍຂໍຮັບຮຽນຢູ່ຫ້ອງນີ້ນີ້ ກໍແອອັດແດ່ ກໍແອອັດແດ່. ແລ້ວຍັງຢຸດຢູ່ຫັ້ນບໍ່? ອັນຄົນຂໍມາຮຽນສະເພາະຊັ້ນຕົ້ນນັ້ນຫຼາຍ ຈັດຕັ້ງແຂວງມັນຍັງຫຼາຍ. ແລ້ວກຽມຊິເປີດຕໍ່ ຢູ່ເມືອງກໍເຊັ່ນດຽວກັນ ເມືອງໄຊຍະບູລີນີ້ກໍມາຮຽນຊັ້ນຕົ້ນຊື່ໆນະ ກໍແມ່ນປະເພດສີ່ກໍມີມາຮຽນເນາະ ກໍອ້ອມຂ້າງແຂວງກໍມີ ຮອງປະທານກວດກາແຂວງຊີ້ ມັນກໍປະເພດສີ່ໂລດ ໂດຍອັດຕະໂນມັດ ກໍຍັງມາຮຽນ ຍ້ອນວ່າວຸດທິມັນບໍ່ໄດ້ ເງື່ອນໄຂຊິໄປຮຽນອື່ນບໍ່ໄດ້ ກໍຂໍຮຽນ. ສະນັ້ນແລ້ວ ຖືວ່າສຳລັບຊັ້ນກາງ ຫຼືວ່າຊັ້ນຕົ້ນ ແລະ ບຳລຸງ ທີ່ມາດຕະຖານທາງສະຖາບັນເພິ່ນວາງອອກນີ້ ກໍຍັງສອດຄ່ອງຢູ່ ແຕ່ວ່າມັນກໍບໍ່ຈຳກັດຢູ່ວ່າຕ້ອງແມ່ນລະດັບນີ້ ແຕ່ກໍແມ່ນການໝູນໃຊ້ຢູ່ທ້ອງຖິ່ນເນາະ ໄດ້ນຳໃຊ້ຜູ້ທີ່ມີຄວາມຈຳເປັນ ຄືຊິໄປຕໍ່ຕາມເງື່ອນໄຂໄປ 2 ປີບໍ່ ແຕ່ອາຍຸບາງເທື່ອກໍຮອດ 51 52 ແລ້ວ ເພິ່ນຊິວ່າຢຸດຢູ່ໃນບ່ອນບໍ່ເກີນ 45 ປີ ສົມມຸດຈັ່ງນັ້ນ ກໍໄປບໍ່ໄດ້ ກໍເລີຍມາຮຽນນີ້ຊະ ມາຮຽນນີ້ຊະ 35 ກໍເລີຍໄດ້ປະກອບທິດສະດີນີ້ເຂົ້າ ເພື່ອໃຫ້ມັນໄດ້ມາດຕະຖານຂອງຜູ້ນຳ 35 ບໍ່ແມ່ນ ອັນນີ້ກໍຖືວ່າໄທເຮົານີ້ກໍໄດ້ເຮັດໜ້າທີ່. ມີຜູ້ໜຶ່ງມາຮຽນຊຸດນີ້ ນາຍທະຫານ ຕັ້ງແຕ່ເຮົາໄດ້ຮ້ອຍໂທ ດຽວນີ້ເຮົາໄດ້ພັນໂທແລ້ວ ກໍຈຳເປັນໄດ້ມາຮຽນ. ຊຸດນັ້ນເຮົາບໍ່ໄດ້ມາ ເຮົາຄາຫັ້ນຄານີ້ ຊຸດນີ້ບໍ່ໄດ້ມາອີກສາມເທື່ອແລ້ວ. ເທື່ອນີ້ ໂອ້ ຈຳເປັນມາ ແຕ່ວ່າຍັງຮ່າງກາຍກໍບໍ່ທັນແຂງແຮງດີປານໃດ ໄປໂຮງໝໍມາໃໝ່ໆ ເພິ່ນວ່າເລີຍ. ທະຫານກອງພົນເນາະ ທະຫານກອງພົນເພິ່ນກໍໄດ້ມີຄວາມຕັ້ງໃຈ ເພື່ອປະກອບໃຫ້ໄດ້ມາດຕະຖານ ກໍໄດ້ມາຮຽນນຳແຕ່ເຮົາ ເຮົາເຮັດໜ້າທີ່. ສຳລັບຢູ່ນີ້ກໍຮັບໃຊ້ທາງທະຫານກອງພົນທະຫານລາບທີ 2 ແລ້ວກໍທີ 3 ທີ 3 ນີ້ກໍເຂົາຫາມາຮຽນ. ແລ້ວມັນມີກອງພັນໃຫຍ່ຕັ້ງຢູ່ເມືອງຊຽງຮ່ອນເນາະ ກອງພັນໃຫຍ່ຂອງກອງພົນທີ 3 ກໍມາຮຽນຢູ່ນີ້ສອງສະຫາຍໃນຊຸດທີ 13 ແລະ ຊຸດທີ 14 ນີ້ເພິ່ນກໍບໍ່ຝາກຕື່ມເນາະ ສະເພາະກອງພົນທີ 3 ເພາະວ່າມີຊຸດດຽວນີ້ກໍມາຮຽນນຳກັນເນາະ. ແລະ ສ່ວນກອງພົນທີ 2 ນີ້ປົກກະຕິ ຊຸດນີ້ມີເພີ່ມຕື່ມອີກກອງພັນໃຫຍ່ຂອງກອງພົນທີ 2 ເພີ່ມຕື່ມກອງພັນໜຶ່ງ ກໍໄດ້ບິດແປງຕົວເລກເພີ່ມເນາະ ຈາກເຄີຍສອງກໍເປັນສາມໄປເນາະ. ອັນນີ້ກໍເຮົາເຮັດໜ້າທີ່ ອັນນີ້ກໍຂໍຢັ້ງຢືນຄືນວ່າ ອັນມາດຕະຖານທີ່ໄດ້ກຳນົດໄວ້ນັ້ນກໍ ທ້ອງຖິ່ນນີ້ຍັງໝູນໃຊ້ເນາະ ບໍ່ພົ້ນຈາກຄືນອັນນັ້ນ ກໍໄດ້ນຳໃຊ້ ແຕ່ເຮົາກໍເຮັດໜ້າທີ່ ກໍບໍ່ຢຸດຢູ່ບົນປະເພດແປດເນາະ ຍັງໄດ້ນຳໃຊ້ ຂໍປະກອບເປັນເທົ່ານັ້ນ ຂອບໃຈ.